ອັນນີ້ກໍເປັນນຳຂອງພວກນາຍພານ ເວລາເຂົ້າປ່າເຂົ້າດົງ ຫາຍໄປຕາມນຳ. ເປັນທະຫານຫວຽດນາມ. ເປັນທະຫານຫວຽດນາມ. ເປັນຕຸກຊາວພັນ ອັນນີ້ກໍຈະເປັນຕຸກສີ່ ເຂົາຈະມຸງເປັນຫຍ້າຄ່າ ຖ້າເປັນພາສາຂອງເຮົາເອີ້ນວ່າ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຕີມຄົນດອຍເນາະພີ່ນ້ອງເນາະ. ກະສຳລັບ EP ນີ້ ກະເບົາເຕີມຢາກຈະອັບເດດພາບບັນຍາກາດໝູ່ບ້ານພີນເຊນະ ເປັນໝູ່ບ້ານໜຶ່ງທີ່ພີ່ນ້ອງກະເຄີຍໄດ້ຮູ້ໄດ້ເຫັນ ແຕ່ວ່າເບົາເຕີມກະຫາກະມາຄັ້ງແລກນະທຸກຄົນ ກໍເລີຍຢາກອັບເດດພາບຍາມແລງໆນະທຸກຄົນ. ຢູ່ນີ້ກະປະມານ 3 ໂມງ ຫຼືວ່າ 4 ໂມງຫຍັງປະມານນັ້ນແຫຼະທຸກຄົນ. ນີ້ເຂົາເຈົ້າຈະເຮັດຮົ້ວອ້ອມໄວ້ເຮືອນ ປ້ອງກັນຂະໂມຍຂະໝອກເລີຍທຸກຄົນນະ. ພວກເດັກນ້ອຍ ບ້ານພີນກະມັນມີຊື່ເມືອງແລ້ວໃດ໋ ກໍຄືຢູ່ສະຫວັນນະເຂດກໍຈະເປັນເມືອງພີນ ອັນນີ້ກໍເປັນລູກນ້ອງຂອງເມືອງພີນນັ້ນແຫຼະ. ເປັນບ້ານພີນ ພີນກໍມີຫຼາຍພີນ ພີນອາ ພີນເຊ ປະມານນັ້ນ ມີສາມພີນໃດ໋. ມັນສ່ວນ ໂອ້ ໂອ້ ນັ່ງກິນນ້ຳເນາະ. ໂອ້ ນ້ຳອີ່ຫຍັງນີ້ ນ້ຳຊາບໍ່? ນ້ຳຊາ. ໂອ້ ອັນນີ້ຈະເປັນນ້ຳຕົ້ມ ນ້ຳຊາທີ່ຊົນນະບົດເຄີຍມັກກິນນະ ຄືບ້ານເຮົາກະເຄີຍກິນໄດ໋ນີ້ ແຊບນະທຸກຄົນ. ເຂົາເຈົ້າຊື້ຕາມຮ້ານເຂົາເຈົ້າຂາຍໄດ໋. ອັນນີ້ກໍເປັນນ້ຳຂອງພວກນາຍພານ ເວລາເຂົ້າປ່າເຂົ້າດົງເຂົາເຈົ້າມັກຖືໄປ ແລະ ຕົ້ມກິນນະ. ເອົາ ທຸກຄົນ ກິນນ້ຳຂອງຊາວບ້ານພີ່ນ້ອງກ່ອນ. ນີ້ ແຊບຢູ່ໃດ໋ ເຮົາຕ້ອງມັກກິນ. ດາມາກະຕຣາກະ ຕຣາ. ໂອ້ ຕຣານະທຸກຄົນນະ. ລາວ ໄປຈິດາ. ໂອ້ ໄປດູເຮ ໄປຕັດຟືນ ຟືນເພື່ອຈະດັງໄຟໄດ໋. ສ່ວນຫຼາຍຢູ່ນີ້ຫັ້ນເຂົາເຈົ້າຈະບໍ່ໄດ້ໃສ່ຖ່ານເນາະ ໃສ່ຟືນແມ່ນບໍ່? ບໍ່ໄດ້ໃສ່ຖ່ານນີ້ ເຂົາເຈົ້າຕັດເປັນໄມ້ເສັ້ນເປັນທ່ອນແບບນີ້ນະທຸກຄົນ ແລະ ມາດັງຟືນເຮັດອາຫານການກິນໄດ້. ບໍ່ຄືເຂດທົ່ງພຽງເຂົາເຈົ້າຈະ ອັນນີ້ເຂົາເຈົ້າຈູດໃຫ້ມັນເປັນຖ່ານດຳໆ ແລ້ວເຂົາເຈົ້າໃສ່ຢູ່ໃນເຕົາແມ່ນບໍ່? ຢູ່ນີ້ບໍ່ມີເຕົາເນາະ ເຮັດຕຸແປະບໍ່ເອົາ. ປະມານ 60 ຄອບຄົວ 60 ຫຼັງຄາເຮືອນເນາະ. ຄອບຄົວຫຼັງຄາເຮືອນ. ຄອບຄົວລະມາຫຼັງຄາເຮືອນ. ມານ້ອຍມາເບຍ. ໝູ່ບ້ານອັນນີ້ກໍໜ້າຈະຮອດ 60 ຫຼັງຄາເຮືອນເດ້ທຸກຄົນ. ນັບທັງອັນຄອບຄົວທີ່ຫາກະຍ້າຍໃໝ່ຈາກພໍ່ຈາກແມ່ນະ ເມື່ອເຂົາເຈົ້າສ້າງຄອບຄົວແລ້ວ ເຂົາເຈົ້າຈະຍ້າຍອອກຈາກພໍ່ແມ່ໄດ໋. ອັນນີ້ຈະເປັນກຸ່ມຊົນເຜົ່າກະໂດເນາະ ແມ່ນບໍ່? ສ່ວນຫຼາຍອັນເຂົາຂຶ້ນທະບຽນຢູ່ລັດ ເຂົາເຈົ້າເອີ້ນວ່າເຜົ່າປາໂກະ ແທ້ຈິງອັນນີ້ກະເປັນເຜົ່າກະໂດ. ກະປາໂກະນີ້ພວກອົງກົນແນ່ນະທຸກຄົນ ຄືພີ່ນ້ອງເຫັນເຮົາເຄີຍໄປຢູ່ກຸ່ມສີ່ນີ້ແຫຼະທຸກຄົນ. ອັນນີ້ຈະເປັນກຸ່ມໜຶ່ງບໍ່? ກຸ່ມອີ່ຫຍັງນີ້? ກຸ່ມສອງ. ກຸ່ມສອງ. ກຸ່ມສອງມີຈັກໝູ່ບ້ານ ກຸ່ມສອງຫັ້ນ? ບ້ານກໍຕາຍແມ່ນບໍ່? ກຸ່ມສອງບໍ່ແມ່ນ? ແມ່ນໆ ແຕ່ກີ້ກຸ່ມສອງ ດຽວນີ້ກະເຂົາເອີ້ນຕາແສງ. ສະແດງວ່າຕາແສງ ຕາແສງ ຕາແສງໜຶ່ງ ຕາແສງອາວາວ. ໂອ້ ຕາແສງອາວາວເນາະ ສະແດງວ່າບໍ່ມີກຸ່ມລະ. ເຂົາປ່ຽນຈາກກຸ່ມເອີ້ນວ່າຕາແສງເນາະ. ມັນມີຄວາມໝາຍອີ່ຫຍັງວ່າຕາແສງຫັ້ນ? ຈັ່ງວ່າແຫຼະ ຂອງເຂົາ. ທຸກຄົນ ນີ້ ພີ່ນ້ອງເຂົາເຈົ້າເກັບຫີນເພື່ອຢາກສ້າງເຮືອນໃໝ່ ຫຼືວ່າເຮືອນກໍ່ໄດ໋. ອັນນີ້ນະ ເຂົາເຈົ້າເກັບຕາມນີ້ ບາງຄັ້ງອາດຈະເຂົາເຈົ້າຈ້າງເດັກນ້ອຍເຂົາເກັບເອົາ ແລະ ເຂົາເຈົ້າຊື້ນະ ເຂົາເຈົ້າຊື້ເປັນສອບ ສອບອັນນີ້ປະມານ 20 ພັນ ເຂົາເຈົ້າເອົາໄດ໋. ບັນຊວນ ໂອ້ ໂອ້ ອັນຕຸງອັນ ໂອ້ ບັນຊວນ ໂອ້ ສຸຂະ ບຽດ ຕຽງວຽກຂອງ ຕຽງບຽດ ບຽດ ຕຽງວຽກບຽດຮະ. ໂອ້ ເຄີຍ ກ່ອນ ແຕ່ກີ້ເຄີຍເປັນທະຫານຫວຽດນາມບໍ່? Đi học, đi Hà Nội học. Có đi học Hà Nội. Bố này là bộ đội. Bố là ເຄີຍເປັນທະຫານ bộ đội Việt Nam. 28 năm. 28 năm. ເປັນທະຫານຫວຽດນາມ. ເປັນທະຫານຫວຽດນາມ. ແຕ່ thủ đô Hà Nội. ໂອ້ thủ đô Hà Nội. ແຕ່ດຽວນີ້ມາຍ້າຍຢູ່ບ້ານເກົ່າບ້ານເດີມ. Nhớ là quê hương. Nhớ quê hương thì xin về. Xin về. Là mất tích rồi. Bố mất tích. Mất ຜົນງານ. ໝົດຜົນງານແລ້ວ. ແສດງວ່າດຽວນີ້ຫັ້ນກະບໍ່ມີເລື່ອງອີ່ຫຍັງເນາະ. ມີແຕ່ຢູ່ຊື່ໆ. ມີລູກມີຫຼານບໍ່? ມີລູກມີຫຼານບໍ່? ເວຍອາກາຍາມອນຕິ? ເວຍ. ແລະອັນຢູ່ຫັ້ນກະອາກາຍາມອນຈຽມ ຫຼັງຕະບົງ ຈຽມ ບໍ່ ເກາະໆ ໂດຍ. Bố có con mấy đứa con rồi? Chính bố là ở Hà Nội là đi ở xã A Sóc. Ở xã A Sóc thì lấy luôn vợ. Vợ ở Hà Nội luôn. Vợ, một đứa con là về. Về. Về thì thả. Thả vợ. Thả vợ. Vợ người dân tộc là hay người Kinh à? Người Việt Nam. Người dân tộc, người Vân Kiều. Mà thả rồi. Thả rồi. Có vợ, có con rồi hả? Có con rồi. Con hay, con cái hay con trai? Con cái rồi. Một đứa con cái. Bữa nay là con bên nào? Con à? Mà nếu bố về thì vẫn là có vợ có con rồi. Không trước, không mà sợ học không nhớ với bố rồi. Học nhiều thì mất tích. Ok, ok, ok. Con. Đây là làng Phin. Làng 4B. Làng Phin B hả? Phin A, Phin C, Phin B. ອັນນີ້ເປັນ Phin B. ເປັນ xã Vao. Xã Vao. Bữa trước là xã Vao, Hương Hóa, Quảng Trị. ເຮົາໄດ້ເຈີທະຫານເກົ່າຂອງ ແຕ່ກີ້ກໍເພິ່ນເຄີຍເປັນທະຫານທີ່ປະເທດຫວຽດນາມ ແຕ່ວ່າດຽວນີ້ກໍມາຢູ່ບ້ານເກີດເມືອງນອນນະ ເພາະວ່າເພິ່ນຄິດຮອດສະຖານທີ່ບ້ານເດີມ ກໍເລີຍມາຢູ່ບ້ານເກົ່າ. ແທ້ຈິງເພິ່ນກໍເປັນທະຫານເກົ່າແຕ່ກີ້ໄດ໋ ເຄີຍເປັນທະຫານຢູ່ຮາໂນ້ຍ ຫວຽດນາມ. ເຂົາເຈົ້າຂາຍນ້ຳມັນ ອັນນີ້ຈະເປັນນ້ຳມັນທີ່ປະເທດຫວຽດນາມໄດ໋ ຈະເປັນສີເຫຼືອງໆ. ອັນນີ້ໜ້າຈະເປັນຕຸກ 20 ພັນ ອັນນີ້ກໍຈະເປັນຕຸກ 40 ປະມານນີ້ແຫຼະທຸກຄົນ. ໝູ່ບ້ານນີ້ກໍຈະເປັນໝູ່ບ້ານໜຶ່ງທີ່ຂຶ້ນກັບເມືອງສະໝຸຍ ແຂວງສາລະວັນນະທຸກຄົນ. ຈະເປັນໝູ່ບ້ານພີນເບ ພີນກະມີສາມພີນ ພີນອາ ພີນເບ ພີນເຊນະ. ອັນນີ້ກໍຈະເປັນພີນເບ. ຫຼັງຄາເຮືອນໜ້າກໍຈະຮອດ 60 ຫຼັງຄາເຮືອນໄດ໋ ທັງຄອບຄົວທີ່ເຂົາເຈົ້າຍ້າຍໃໝ່ນະທຸກຄົນ. ຄອບຄົວກໍບາງຫຼັງຄາເຮືອນກໍຈະເປັນເຮືອນນ້ອຍ ບາງຫຼັງຄາເຮືອນກໍຈະເປັນເຮືອນໃຫຍ່. ຫຼັງຄາເຂົາເຈົ້າກໍມັກຈະໃສ່ສັງກະສີກັບອັນກະເບື້ອງຂາວຂອງຫວຽດນາມ ເພາະລາຄາມັນຖືກແດ່. ຈະເປັນເດີ່ນທີ່ເດັກນ້ອຍເຂົາເຈົ້າຫຼິ້ນບ້ານ ຫຼິ້ນກິລາ ຍາມຕອນແລງຈະມີບານເຕະ ຫຼືວ່າກະຕໍ້ ກໍຢູ່ນີ້ແຫຼະທຸກຄົນ. ແລະ ອັນຫຼັກສອງຫຼັກຫັ້ນກໍຈະເປັນຫຼັກທີ່ເຂົາເຈົ້າທຳພິທີນະ ເຂົາເຈົ້າທຳພິທີເວລາມີງານປະເພນີອີ່ຫຍັງຕ່າງໆ ເຂົາເຈົ້າຈະທຳພິທີຫັ້ນນະ ເຂົາເຈົ້າມັດງົວມັດຄວາຍຕາມຫຼັກສອງຫຼັກນີ້ແຫຼະທຸກຄົນ. ນີ້ເຫັນບໍ່ ຫຼັກໄມ້ ເຂົາເຈົ້າເປັນຫຼັກທີ່ເຂົາເຈົ້າທຳພິທີ ເວລາມີວຽກມີງານເຂົາເຈົ້າຈະມັດແບ້ບໍ ຫຼືວ່າຄວາຍບໍ ຫຼືວ່າງົວ ອີງຕາມທີ່ເຂົາເຈົ້າຕ້ອງການຢາກຈະແກ່ນະ. ນີ້ ແລ້ວໝູ່ບ້ານນີ້ກໍຈະເປັນໝູ່ບ້ານໜຶ່ງທີ່ຕັ້ງຢູ່ໃນຕີນພູເຂົາ ນັ້ນກໍຈະເປັນພູເຂົາອະບອຍນະ. ພູເຂົາອະບອຍນີ້ເປັນພູເຂົາໜຶ່ງ ເປັນພູໜຶ່ງທີ່ສູງ ແລະ ກວ້າງນະ ຈົນຮອດພຸ້ນເລີຍເດ້ ຈົນຮອດບ້ານຂອງບ່າວເຕີມພຸ້ນ ກາຍນັ້ນອີກນະທຸກຄົນ. ອັນນີ້ຫາກະຢາກສ້າງເຮືອນ ກໍ່ເຮືອນໃໝ່ເດ້ ງົບປະມານກໍໜ້າຈະສູງຫຼາຍເຕີບນະ. ນີ້ຈະເປັນເລົ້າເຂົ້າຂອງຊາວບ້ານ ເຂົາເຈົ້າຕັ້ງເລົ້າເຂົ້າຢູ່ນອກບ້ານເດ້ ເຂົາເຈົ້າຈະບໍ່ຕັ້ງຕິດເຮືອນນະ ເຂົາເຈົ້າຕັ້ງຢູ່ນອກນີ້. ແຕ່ຢູ່ບ້ານເຮົານີ້ ເຮົາລະແວງເດ້ທຸກຄົນ ແຕ່ວ່າບ້ານເຂົາເຈົ້ານີ້ກໍປອດໄພດີ. ນຳມາກັນນຳໄປຈອ. ອໍ ອັນ ນນີ້ຈະເປັນຈຸດທີ່ຊາວບ້ານເຂົາເຈົ້າມັກໄປອາບນ້ຳ. ທີ່ໃນນີ້ເປັນຫີນອັນໜຶ່ງທີ່ຊາວບ້ານເຂົາເຈົ້າມັກໃຊ້ນະ ເວລາເຂົາເຈົ້າຊັກເສື້ອຜ້າ ເຂົາເຈົ້າມັກຈະອາໄສຢູ່ນີ້ນະທຸກຄົນ. ຟາກເບື້ອງນັ້ນກໍຈະເປັນເລົ້າເຂົາໄວ້ເຂົ້າເດ້ ຖ້າເປັນພາສາຂອງເຮົາເອີ້ນວ່າຕີນອງ. ມື້ນີ້ເປັນອາຫານພິເສດເນາະ ໄດ້ໄກ່ໂຕໜຶ່ງ ຂ້າກິນຢູ່ໃນຄອບຄົວ. ໄກ່ລາດບໍ່ ຫຼືວ່າໄກ່ພັນ? ໄກ່ໄປເປລແຕ່ຕະຫຼາດອະ? ໂອ້ ໂຕເທົ່າໃດລະຂາຍນີ້? ໂຕ 100,000 ເນາະ. 100,000 ເງິນດົງບໍ່ ເງິນຫວຽດ? ເງິນຫວຽດກະນະ ເງິນດົງເລີຍ. ໄດ້ອາຫານພິເສດແລ້ວມື້ນີ້. ຈັກຄົນລະກິນນີ້? ໂອ້ ຫົກຄົນເຈັດຄົນເນາະ. ສູດອີ່ຫຍັງຊິເຮັດ ເຮັດເຂົ້າປຽກບໍ່ ຫຼືວ່າອົບເອົາ? ເຂົ້າປຽກເປັນອາຫານທີ່ປະຢັດເດ້. ໂຮງສີເຂົ້າ ໂອ້ໂຫ ໂຮງສີເຂົ້າໃນຊົນນະບົດໄດ໋ນີ້. ຄືເທື່ອດຽວເລີຍ. ໂອ້ ຮ້ອນເລີຍເວີຍ ຮ້ອນນີ້ນະທຸກຄົນ. ເອມາ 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 ບໍ່ ອີປຣາ ເອມາ ຊາກໂດຍອີປຣາ ແຕ່ງງານລອງອີປຣາ ອາຊອ ອໍ ຄັນໄດ້ຊາກນາງອາ ອີດາຊອ. ອັນນີ້ແມ່ເພິ່ນສີເຂົ້າຂອງເພິ່ນເອງນະ ແຕ່ວ່າຖ້າເພິ່ນຮັບສີເຂົ້າຂອງຄົນອື່ນ ເພິ່ນຈະເອົາເປັນເຂົ້າສານນະທຸກຄົນ. ຄົກອັນນີ້ຫັ້ນສອງປ່ອງແມ່ນບໍ່? ຄົກອັນນີ້ສອງປ່ອງ ອັນນີ້ເປັນເຂົ້າຂອງແມ່ເອງ. ອັນນີ້ຈະເປັນໂຮງສີໃນຊົນນະບົດນະ ເປັນໂຮງສີນ້ອຍແບບນີ້ ລາຄາກໍປະມານ 4-5 ລ້ານ ປະມານນີ້ແຫຼະ. ໂອເຄ ບໍ່ລະ ບົນ ໂອ້ ກັບມາແຕ່ຫາປາເນາະ ໄດ້ປາຫຼາຍບໍ່? ນີ້ຈະເປັນພອຍໂທອັນເຂົາກວາດເຮືອນຊານເບິ່ງ. ໂອ້ ນີ້ເນາະ. ໂອ້ ມີອັນອາຈໍນຳ ມີ ໃສ່ອັນນີ້ເນາະ. ອັນນີ້ກໍຈະເປັນສະວິງແບບນີ້ນະທຸກຄົນ. ຕົວເຂົາຫາປາໃນຊົນນະບົດ. ອັນນີ້ອີຫຍັງນີ້? ຢາກປັດກວາດເຮືອນຊານບ້ານຊ່ອງ ໃຫ້ມັນສະອາດສະອ້າງເນາະ. ອັນນີ້ກໍເປັນພອຍປັດນີ້ ມາຊ່ວຍຫຍັງມາ? ໂອ້ ເອັມເລືອດຮຽກກິນລະ. ອັນນີ້ຈະເປັນກອກ ຄົນໃນຊົນນະບົດມັກກິນມັກສູບໄດ໋. ບັນຍາກາດມ່ວນອີ່ຫຼີ. ອັນນີ້ກໍເປັນບັນຍາກາດຍາມຕອນແລງນີ້ຄັກອີ່ຫຼີເດ້ທຸກຄົນ. ຖ້າວ່າຍາມຕອນທ່ຽງນີ້ມັນຈະຮ້ອນແດ່ນະ. ພາສາເຮົາເອີ້ນວ່າດອກເນາະ. ເອົາມາແຕ່ໃສມັນດັ່ງນີ້? ເອົາມາແຕ່ໃສດອກນີ້? ແຕ່ມາແມ່ເອັນນະ ແຕ່ໄປໄດ້. ແມ່ປູອຸ້ຍ. ມັນມີອຸ້ຍ ອຸ້ຍຕາມແມ່ອຸ້ຍ. ໄປອຸ້ຍຕາອະນວາດ. ຫຼາຍບໍ່ ຫຼາຍບໍ່? ຫາເອີຍ ຫາເອີຍ ຫາເອີຍ. ກິປ້າກໍຕ້ອງໂມຍເດີ. ກໍຍະອັນຈາ ຄືຍະອັນຈາ ແມ່ນເນາະ. ເລາະສົນຈາມັນຕ້ອງຍະອັນຈາ. ໂອ້ໂຫ ເຮືອນມັນຕິດກັນເລີຍເດ້ທຸກຄົນ. ອັນນີ້ຈະເປັນເຮືອນຄົວ ເຮືອນທີ່ເຂົາເຈົ້າເຮັດອາຫານການກິນ. ອັນນີ້ຈະເປັນເຮືອນແບບນີ້ ອັນນີ້ຈະເປັນເຮືອນຄົວໝົດ. ເຂົາເຈົ້າມຸງເປັນຫຍ້າຄາ ຖ້າເປັນພາສາຂອງເຮົາເອີ້ນວ່າປລັງ. ນີ້ກໍຫາກະກຳລັງຢາກຈະສ້າງເຮືອນກໍ່ເດ້ ກຳລັງຂຸດດິນຢາກຖອກເສົາຢູ່ນະ. ອັນນີ້ຈະເປັນຄວາມສຸກຂອງເດັກນ້ອຍນະ ເຂົາເຈົ້າຫຼິ້ນແກວ່ງເກີບນະທຸກຄົນ. Msĕ tơpal kren đó. Tơpal tadi, ໃສ່ນາແປລອງ. ອັນນີ້ຈະເປັນ ແມ່ເພິ່ນຢາກຜັດ ແລະ ອັນໄປຊີຢູ່ໃນໂຮງຊີນ້ອຍນະທຸກຄົນ. ເຂົາເຈົ້າເອົາອັນຄົກໜຶ່ງ ອັນນີ້ສອງປ່ອງນະ ສອງປ່ອງ ສອງປ່ອງນົມນີ້ແຫຼະທຸກຄົນ. ເຕີປະຄືໝູ 1000 ບາດ 2000 ອີກ. ດີກວ່າໃຫ້ເງິນແຫຼະທຸກຄົນເອີຍ. ຖ້າເຂົ້າຫັ້ນສອງປ່ອງ ຖ້າວ່າເປັນເງິນນີ້ ອັນຄົກໜຶ່ງຫັ້ນ 5000 ຫັ້ນນະ. ເອົາບໍ່ ເອົາບໍ່ ຫາມາ ແຊະນະ. ຕິເກນະ. ຖ້າສົມມຸດວ່າເຮົາໄປຊີໝົດອັນນີ້ ກໍປະມານຈັກຄາບທີ່ເຮົາກິນໄດ້? ສາມຄາບ. ສະແດງວ່າມື້ໜຶ່ງເນາະ ມື້ໜຶ່ງກິນຈັກຄາບມື້ໜຶ່ງ? ໂອ້ ສະແດງວ່າມື້ໜຶ່ງຈັກຄາບກິນ? ເສຄາບມື້ໄງ? ຖ້ານີ້ອີໄລຮິບື. ໂອ້ ມື້ໜຶ່ງສາມຄາບ. ສະແດງວ່າໝົດອັນນີ້ກະແມ່ເພິ່ນກະປະມານວ່າ ປະມານນະ ສອງມື້ນະທຸກຄົນກິນ ມື້ໜຶ່ງສາມຄາບ. ບາງຄອບຄົວກໍມື້ໜຶ່ງສອງຄາບໄດ້ກິນໄດ້ ແຕ່ວ່າແມ່ເພິ່ນກະ ຄອບຄົວກະເກົ້າຄົນເນາະ. ເກົ້າຄົນ ນີ້ກິນກະປະມານສອງເທື່ອກິນໄດ້. ເອົາທຸກຄົນ ເຂົ້າຈ້າວ ແນວເຂົ້າຈ້າວນີ້ໄດ໋ ເປັນຕອດແຕຣ ແຕຣ. ກິນຕໍ່ພາເອີ້ນປອງ. ກໍຮັບໄງປອງໄດ້ ທີມແຮນ ວິ ຍາຫອມ ວິ ຊ່າງລາວງາປະ. ອີບື ປະມານນະ ປະມານເຊຍ ເນາະ ກົວນັງເກລ ງົດຕັບເລີຍ ບະ ອີຫຍັງແມ່ ບະ ໃຫ້ແມ່ແກ ຍາປະ ເອັມຕຸ້ຍແມ່ກຣົງໄງ ເນາະ ເຈັດເດືອນເດືອນນາ ໂອ້ຍ ມາບໍ່ຈຶ່ງເອີຍ ເຮັດກະໃຊ້ບາແກເອີຍ ແລະ ດຽວທາງ ງາຈ້າງທຸກປີ ງາເມໝູ ແລ້ວໝົກໝູທອງຕາ ປີ ເອົາ ທຸກຄົນ ສຳລັບ EP ນີ້ກໍເປັນ EP ໝູ່ບ້ານຫິນເບ ເປັນໝູ່ບ້ານໜຶ່ງທີ່ຂຶ້ນກັບເມືອງສະໝຸຍ ແຂວງສາລະວັນນະ ຈະເປັນກຸ່ມບ້ານຊົນເຜົ່າກະໂດເຮົາ. ກະໂດນີ້ ສ່ວນຫຼາຍເຂົາເຈົ້າຈະເຊື່ອຖືຜີເດ້ທຸກຄົນ ເປັນສາສະໜາຜີ. ແຕ່ເວລາເຈັບໄຂ້ໄດ້ປ່ວຍກະ ອັນໜຶ່ງກະໄປໂຮງໝໍ ທີສອງກະແກ້ຮີດນະ ຂ້າງົວ ຂ້າຄວາຍ ຂ້າແບ້ ຂ້າຫຍັງຕ່າງໆທີ່ເຮົາມີນະ ອີງຕາມທີ່ຜີຕ້ອງການນະທຸກຄົນນະ. ເອົາ ທຸກຄົນ ສຳລັບຄລິບໃນໝູ່ບ້ານນີ້ກໍຈະປະມານນີ້ແຫຼະທຸກຄົນ ທີ່ເຮົາໄດ້ເຫັນບັນຍາກາດຕອນແລງໆເດີທຸກຄົນເດີ. ໄວ້ເຈີ EP ຕໍ່ໄປ. ໂຊກດີ ຂໍໃຫ້ທຸກຄົນທີ່ໄດ້ຮັບຊົມຄລິບນີ້ ຂໍໃຫ້ຈະເລີນຮຸ່ງເຮືອງ ແລະ ລ່ຳລວຍນະ. ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປເດີ ບາຍບາຍ.